ແຂວງສະຫວັນນະເຂດ ທຳລາຍສິນຄ້າທີ່ລະເມີດຊັບສິນທາງປັນຍາ ຍີ່ຫໍ້ປືນໃຫຍ່ຄູ່ ຈຳນວນຫຼາຍລາຍການ, ລວມມູນຄ່າກວ່າ 510 ລ້ານກີບ. ພະແນກອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ ຈັດພິທີທຳລາຍສິນຄ້າທີ່ລະເມີດຊັບສິນທາງປັນຍາ ປະເພດເຄື່ອງໝາຍການຄ້າ ຍີ່ຫໍ້ປືນໃຫຍ່ຄູ່ ຂຶ້ນໃນວັນທີ 3 ມິຖຸນາ 2026 ທີ່ເດີ່ນພະແນກອຸດສາຫະກຳ ແລະ ການຄ້າແຂວງ ຕຶກ B ຫຼື ພະແນກພະລັງງານ ແລະ ບໍ່ແຮ່ຫຼັງເກົ່າ, ໂດຍການເຂົ້າຮ່ວມຂອງທ່ານນາງ ຄຳສະເຫວີຍ ແກ້ວປະເສີດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທ່ານ ອິດທິຍາພອນ ມາດມະນີວົງ ຫົວໜ້າຂະແໜງຊັບສິນທາງປັນຍາ ມາດຕະຖານ ແລະ ວັດແທກ, ມີຕາງໜ້າບໍລິສັດ ເຈໄທ ສະຫຍາມ ອິນດັສຕີ ຈຳກັດ, ພ້ອມດ້ວຍຫົວໜ້າ, ຮອງຫົວໜ້າຂະແໜງກ່ຽວຂ້ອງ, ຕາງໜ້າຈາກກຳລັງປ້ອງກັນຄວາມສະຫງົບແຂວງ, ອົງການໄອຍະການ ແລະ ສານປະຊາຊົນແຂວງ. ຈາກນີ້ກໍມີທ່ານ ພາທິດ ວຸດທິພົງມະນີ ເຈົ້າຂອງເຄື່ອງໝາຍການຄ້າກາປືນໃຫຍ່ຄູ່, ແຂກທີ່ຖືກເຊີນ ແລະ ວິຊາການເຂົ້າຮ່ວມນຳ. ໂອກາດນີ້ ທ່ານນາງ ຄູນມີ ນາມປັນຍາ ຮອງຫົວໜ້າຂະແໜງຊັບສິນທາງປັນຍາ ມາດຕະຖານ ແລະ ວັດແທກ ໄດ້ລາຍງານໃຫ້ຮູ້ວ່າ ຈຸດປະສົງຂອງພິທີໃນຄັ້ງນີ້ແມ່ນເພື່ອຈັດພິທີທຳລາຍສິນຄ້າທີ່ລະເມີດຊັບສິນທາງປັນຍາ ປະເພດເຄື່ອງໝາຍການຄ້າຍີ່ຫໍ້ປືນໃຫຍ່ຄູ່, ເຊິ່ງສິນຄ້າດັ່ງກ່າວປະກອບດ້ວຍຢາງຕີນລົດໄຖນາ ແລະ ອຸປະກອນການກະເສດຂອງບໍລິສັດ. ພິທີທຳລາຍໃນຄັ້ງນີ້ແມ່ນເຫດການສຳຄັນທີ່ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ການຮ່ວມມືຂອງທຸກຂະແໜງການທີ່ກ່ຽວຂ້ອງໃນການປົກປ້ອງສິດທິທາງຊັບສິນທາງປັນຍາ. ການລະເມີດເຄື່ອງໝາຍການຄ້າ, ການປອມແປງ ແລະ ລອກຮຽນແບບສິນຄ້າ ບໍ່ພຽງແຕ່ສົ່ງຜົນກະທົບຕໍ່ເຈົ້າຂອງສິດທາງຊັບສິນທາງປັນຍາເທົ່ານັ້ນ, ແຕ່ຍັງແມ່ນການແຂ່ງຂັນທາງທຸລະກິດທີ່ບໍ່ເປັນທຳ, ເຊິ່ງມັນໄດ້ສົ່ງຜົນກະທົບຕໍ່ຄວາມໝັ້ນໃຈຂອງຜູ້ບໍລິໂພກ ແລະ ເຮັດໃຫ້ຊາວກະສິກອນມີຄວາມສ່ຽງຕໍ່ການນຳໃຊ້ເຄື່ອງມືທີ່ບໍ່ໄດ້ມາດຕະຖານ. ສຳລັບຜະລິດຕະພັນທີ່ຈະທຳລາຍໃນຄັ້ງນີ້ແມ່ນຍຶດໄດ້ໃນວັນທີ 8 ພຶດສະພາ 2026 ໂດຍໄດ້ເຮັດບົດບັນທຶກສຶກສາອົບຮົມ ແລະ ອາຍັດສິນຄ້າ. ຖ້າມີຄັ້ງຕໍ່ໄປແມ່ນຈະປະຕິບັດຕາມມາດຕະການຢ່າງເຂັ້ມງວດ, ຍຶດພ້ອມປັບໃໝ, ເຊິ່ງຍຶດໄດ້ຈາກບ້ານໄຊຍະມຸງຄຸນ ເມືອງອຸທຸມພອນ ມີຈຳນວນທັງໝົດ 944 ອັນ, ລວມເປັນມູນຄ່າ 510 ລ້ານກວ່າກີບ, ປະກອບມີ ຢາງໜ້າລົດໄຖຈຳນວນ 124 ເສັ້ນ, ຢາງຫຼັງລົດໄຖ 107 ເສັ້ນ, ໂຄງພານໃບໄຖສີສົ້ມ 42 ຊິ້ນສ່ວນ, ເພົາຫຼັງລົດໄຖສີສົ້ມຂາວ 70 ຊິ້ນສ່ວນ, ເພົາຫຼັງລົດໄຖສີສົ້ມຂຽວ ຫ້າຊິ້ນສ່ວນ, ເພົາຫຼັງລົດໄຖນາສີດ 102 ຊິ້ນສ່ວນ, ລໍ້ລາກລົດໄຖສີດຳ 167 ຊິ້ນສ່ວນ, ຄໍລາກລົດໄຖສີສົ້ມ 156 ຊິ້ນສ່ວນ, ຊັງລົດໄຖສີສົ້ມ 109 ຊິ້ນສ່ວນ, ຄານໃບໄຖສີຟ້າອີກຈຳນວນ 62 ຊິ້ນສ່ວນ. ສຳລັບຂັ້ນຕອນການທຳລາຍປະເພດເຫຼັກແມ່ນນຳໃຊ້ອົກຊີເຜົາ, ນຳໃຊ້ໄຟເບີຕັດຊິ້ນສ່ວນທີ່ເປັນເຫຼັກບາງ, ສ່ວນຕີນລົດໄຖນາແມ່ນໃຊ້ມີດປາດ ຫຼື ເຜົາດ້ວຍອົກຊີ. ໃນພິທີດັ່ງກ່າວ, ຄະນະປະທານພ້ອມດ້ວຍແຂກ ແລະ ທຸກພາກສ່ວນທີ່ເຂົ້າຮ່ວມໃນຄັ້ງນີ້ ກໍໄດ້ຮ່ວມກັນທຳລາຍສິນຄ້າດັ່ງກ່າວຖິ້ມ ໂດຍປະຕິບັດຕາມຫຼັກວິຊາການ, ທັງນີ້ກໍເພື່ອເປັນການປົກປ້ອງຊັບສິນທາງປັນຍາ ແລະ ບໍ່ໃຫ້ສັງຄົມເອົາເປັນແບບຢ່າງ, ເຊິ່ງການທຳລາຍຄັ້ງນີ້ແມ່ນຄວາມສຳຄັນຂອງການບັງຄັບໃຊ້ກົດໝາຍ ແລະ ການສ້າງສັງຄົມທີ່ນັບຖືສິດທາງຊັບສິນທາງປັນຍາ, ເປັນການສົ່ງຂ່າວສານໄປສູ່ສັງຄົມວ່າ ການຜະລິດ, ການນຳເຂົ້າ, ການຈຳໜ່າຍທີ່ຜິດກົດໝາຍແມ່ນບໍ່ຄວນສົ່ງເສີມ. ພ້ອມດຽວກັນນີ້ກໍເພື່ອເປັນການສະເຫຼີມສະຫຼອງວັນຊັບສິນທາງປັນຍາ ວັນທີ 26 ເມສາທີ່ຜ່ານມາຄົບຮອບ 26 ປີ.